ສະບາຍດີໝູ່ເພື່ອນທຸກຄົນ ທ່ານຜູ້ຊົມທຸກທ່ານ. ມື້ນີ້ຄຳແກ່ງຊິພາທຸກຄົນມາທ່ຽວວັດພະເຈົ້າສິງຄຳ ເມືອງຫຼາ ແຂວງອຸດົມໄຊ. ພວກເຮົາພ້ອມແລ້ວ ໄປຮັບຊົມຮັບຟັງພ້ອມກັນເລີຍ. Let's go! ແລະຕອນນີ້ຄຳເກັ່ງກໍຮອດແລ້ວ ດ້ານໜ້າວັດພະເຈົ້າສິງຄຳ ເມືອງຫຼາ ແຂວງອຸດົມໄຊ. ອັນນີ້ແມ່ນບໍລິເວນທາງດ້ານໜ້າວັດເນາະ ເຊິ່ງວ່າບັນຍາກາດອ້ອມຂ້າງນີ້ກໍຈະເປັນເຮືອນຂອງປະຊາຊົນ ທີ່ວ່າອາໄສຢູ່ບ້ານດອນສະອາດ ບ້ານດັ່ງກ່າວນີ້. ແລ້ວກໍຈະຢູ່ເທິງພູ ເພາະວ່າບໍລິເວນບ້ານນີ້ກໍຢູ່ເທິງພູ ພູນີ້ແມ່ນພູເຂົາຄວາຍ ເຂົາຄວາຍພີ່ນ້ອງ. ອັນນີ້ແມ່ນບໍລິເວນທາງດ້ານປະຕູໂຂງວັດເນາະ ທາງດ້ານເທິງກໍຈະມີຮູບປັ້ນພະພຸດທະຮູບເນາະ ທີ່ວ່າປາງນາກປົກ ທີ່ວ່າເພິ່ນສ້າງໄວ້ເນາະ ເພື່ອເປັນສິລິມົງຄົນໃຫ້ສຳລັບຜູ້ທີ່ເຂົ້າມາ. ຄຳເກັ່ງກຳລັງຈະເຂົ້າໄປໃນບໍລິເວນວັດ ບໍລິເວນວັດກໍຈະມີລັກສະນະເປັນສະຖານທີ່ງຽບສະຫງົບ ເປັນສະຖານທີ່ງຽບສະຫງົບ ເພາະວ່າວັດດັ່ງກ່າວນີ້ກໍເປັນສະຖານທີ່ສັກສິດຫັ້ນແຫຼະພີ່ນ້ອງ. ຜູ້ໃດທີ່ຈະມາເຮັດສັກກາລະບູຊາ ກໍຈະມາທີ່ນີ້ ມາທ່ຽວມາຊົມກໍຈະມາທີ່ນີ້ ແລະທີ່ສຳຄັນຄົນສ່ວນຫຼາຍກໍຈະມາເຮັດພິທີການ ກໍຄືມາບະ ມາບົນ ມາຂໍພອນ ມາແກ້ບະ ເຊິ່ງວ່າຫຼາຍໆຄົນກໍມາດ້ວຍຈຸດປະສົງ ດ້ວຍເຈດຕະນາດັ່ງກ່າວ. ອັນນີ້ແມ່ນບໍລິເວນດ້ານຂ້າງວັດເນາະ ກໍຈະມີຮ້ານຄ້າຮ້ານຂາຍເຄື່ອງໃຫ້ກັບບັນດານັກທ່ອງທ່ຽວມາ ກໍຊິໄດ້ຊື້ ມີຂອງຢູ່ຂອງກິນ ແລ້ວກໍມີເຄື່ອງອັນສັງຄະທານ ເອົາໄວ້ໃຫ້ກັບຜູ້ໃດທີ່ວ່າຈະເຮັດບຸນເນາະ. ອັນນັ້ນກໍຄືບໍລິເວນຮ້ານຄ້າພີ່ນ້ອງ ກໍຈະມີລັກສະນະເອົາໄວ້ໃຫ້ຄວາມສະດວກກັບນັກທ່ອງທ່ຽວ ຜູ້ທີ່ວ່າມີປັດໄຈ ມີເງື່ອນໄຂທີ່ວ່າຈະເຮັດສິນກິນທານອີ່ຫຍັງຕ່າງໆ. ດຽວເຮົາຈະໄປເບິ່ງທີລະຈຸດ ທີລະຈຸດ ທີລະຈຸດພ້ອມກັນ. ອັນນີ້ແມ່ນບໍລິເວນທາງດ້ານທາງເຂົ້າພີ່ນ້ອງ. ແຂວງອຸດົມໄຊ ຊາວເມືອງຫຼາ ຍິນດີຕ້ອນຮັບສູ່ວັດພະເຈົ້າສິງຄຳ. ພະເຈົ້າສິງຄຳນີ້ກໍແມ່ນພະພຸດທະຮູບຫັ້ນແຫຼະ ທີ່ວ່າປະຊາຊົນໃຫ້ຄວາມນັບຖື ໃຫ້ຄວາມນັບຖືເປັນສ່ວນຫຼາຍ. ອັນໃນບໍລິເວນທາງດ້ານນອກກໍຈະມີຈອມທາດພີ່ນ້ອງ. ບໍລິເວນອ້ອມຂ້າງກໍຈະແມ່ນເປັນເດີ່ນເອົາໄວ້ໃຫ້ນັກທ່ອງທ່ຽວໄດ້ຈອດລົດ ແລະນັ້ນກໍແມ່ນຮ້ານຄ້າ ຄືທີ່ຄຳເກັ່ງກາຍມາມື້ກີ້ນີ້. ກໍຈະມີຂໍ້ຄວາມຍິນດີຕ້ອນຮັບ ເປັນສະຖານທີ່ທ່ອງທ່ຽວເດ້ເນາະ ທີ່ວ່າມີຊື່ສຽງ ທີ່ວ່າຂຶ້ນຊື່ເນາະ. ຜູ້ໃດທີ່ວ່າມາແຂວງອຸດົມໄຊ ຖ້າມີໂອກາດກໍຈະຕ້ອງມາວັດດັ່ງກ່າວນີ້. ອັນນີ້ມັນກໍເປັນບໍລິເວນຮ້ານຂາຍເຄື່ອງ ເປັນຜ້າແພເນາະ ເອົາໄວ້ທີ່ວ່າໄປ ໂອ້ ເພິ່ນບໍລິການໃຫ້ເຊົ່າພີ່ນ້ອງ. ຜູ້ໃດທີ່ວ່າຈະໄປກາບໄປໄຫວ້ກໍຈະຕ້ອງມີບ່ຽງແພນີ້ ກໍຈະມີລາຄາອັນນັ້ນ ກໍມີຕົ້ນໂພເງິນໂພຄຳເອົາໄວ້ໄປສັກກາລະບູຊາ ແລະນອກຈາກນັ້ນກໍຈະມີເຄື່ອງສັງຄະທານເນາະ ເຄື່ອງສັງຄະທານເອົາໄວ້ໄປ ເອົາໄວ້ເຮັດບຸນ. ຜູ້ໃດຈະໄປເຄນໄປຫຍັງ ກະທາງນີ້ເພິ່ນກໍຈະກຽມໄວ້ໃຫ້ ແລ້ວກໍມີຂອງທີ່ລະລຶກ ຂອງທີ່ລະລຶກກໍເປັນປະເພດກ່ຽວກັບສາສະໜາລ້ວນໆເລີຍພີ່ນ້ອງເນາະ. ກໍຈະມີສາຍຄໍທີ່ວ່າມີພະພຸດທະຮູບນ້ອຍເນາະ ມີຕະກົດ ມີຕະກຸດ ມີສາຍແຂງ ອັນນີ້ກໍຂອງຕົກແຕ່ງ ເອົາຫ້ອຍເຮືອນກໍໄດ້ ຫ້ອຍລົດກໍໄດ້ ກໍຈະເປັນລັກສະນະແນວນັ້ນ. ແລະນອກນັ້ນກໍຍັງມີພະພຸດທະຮູບ ມີເຈົ້າແມ່ນາງກົກ ແລ້ວກໍພະພຸດທະຮູບນ້ອຍປະຈຳວັນເກີດ. ອັນນີ້ແມ່ນບໍລິເວນທາງດ້ານນອກຂອງວັດ. ຄຳເກັ່ງກໍເຂົ້າມາຕື່ມຢູ່ບໍລິເວນແຫ່ງນີ້. ຈຸດດັ່ງກ່າວທຳອິດນີ້ແມ່ນຈຸດທີ່ວ່າເອົາໄວ້ ເພິ່ນບໍລິການດອກໄມ້ ດອກໄມ້ທູບທຽນອີ່ຫຍັງຕ່າງໆ ກໍຈະມາບູຊາເອົາຢູ່ທີ່ນີ້ ເພື່ອໄປກາບໄຫວ້ ໄປສັກກາລະບູຊາເນາະ. ແລະນີ້ກໍແມ່ນບໍລິເວນດ້ານໃນວັດພີ່ນ້ອງ. ກໍຈະບັນຍາກາດກໍຈະງຽບສະຫງົບ. ຫຼາຍຜູ້ຫຼາຍຄົນຫຼາຍທ່ານກໍຈະມາສັກກາລະບູຊາ ຄືຄຳເກັ່ງວ່າໄປ. ເຊິ່ງວ່າວັດດັ່ງກ່າວນີ້ ມີປະຫວັດຄວາມເປັນມາ ກໍຄືຖືກສ້າງຕັ້ງຂຶ້ນຕັ້ງແຕ່ 2000 ກວ່າປີກ່ອນພຸ້ນແຫຼະເນາະ ໂດຍທີ່ວ່າມີສາທຸ ຄືຍາພໍ່ເພິ່ນມາບູລະນະ ມາ ຊື່ວ່າອັນຍາພໍ່ຈຳປາ ເພິ່ນມາ ເພິ່ນໂຮມເອົາຊາວບ້ານມາກໍ່ມາສ້າງ. ບໍລິເວນນີ້ມັນເທິງພູເດີພີ່ນ້ອງ ພູນີ້ແມ່ນພູເຂົາຄວາຍ. ເຊິ່ງປະຫວັດຄວາມເປັນມາໃນສະໄໝແຕ່ກີ້ຫັ້ນນະ ວັດດັ່ງກ່າວນີ້ກໍຄືວ່າ ບໍລິເວນພູເຂົາຄວາຍນີ້ກໍມີຮູ ມີຮູນະ ມີຮູລະ ລະມີມື້ໜຶ່ງ ວັນຂຶ້ນ 15 ຄ່ຳ 15 ຄ່ຳລະ ອາຈົວສາມະເນນນີ້ແຫຼະ ເຫັນມີຜູ້ຊາຍຜູ້ໜຶ່ງມັດຜ້າແພແດງ ມັດຫົວ ລະຂຶ້ນມາກາບໄຫວ້ພະເຈົ້າສິງຄຳເນາະ ກາບໄຫວ້ແລ້ວ ລະກະໂດດລົງໄປໃນຮູດັ່ງກ່າວ. ຕໍ່ມາລະກະອາຈົວສາມະເນນກະໄດ້ບອກໃຫ້ຊາວບ້ານໄປເບິ່ງເບິ່ງດູ ວ່າມີຜູ້ໃດໂດດລົງໄປ. ຊາວບ້ານກະໄປເບິ່ງ ລະກະບໍ່ເຫັນຫຍັງ ເຂົາເຈົ້າກະປະຫຼາດໃຈ ແປກໃຈ ແປກໃຈ ລະກະເລີຍແບບ ຊາວບ້ານກະສັນນິຖານວ່າເປັນຮູຂອງພະຍານາກ ວ່າຈັ່ງຊັ້ນເດ້. ອັນນີ້ແມ່ນບໍລິເວນດ້ານນອກຂອງອາຮາມໃຫຍ່. ຄຳເກັ່ງຈະເກັບບັນຍາກາດໄປພ້ອມ ແລ້ວກໍຈະບັນຍາຍປະຫວັດຄວາມເປັນມາໄປພ້ອມ. ແລ້ວຕໍ່ມາກໍຊາວບ້ານກໍໄດ້ພິສູດໂດຍການທີ່ວ່າປ່ອນໝາກກ້ຽງໃຫຍ່ ຫຼືວ່າໝາກພຸກຫັ້ນນະ ລົງໄປ ກໍບໍ່ປາກົດວ່າໝາກກ້ຽງໃຫຍ່ຫັ້ນໄປໂຜ່ ໄປອອກຢູ່ໃສ ໄປອອກຢູ່ທາງນ້ຳໄຫຼໂຕໃດຫັ້ນນະ. ກໍເລີຍວ່າສັນນິຖານວ່າເປັນຮູພະຍານາກ ແລ້ວຊາວບ້ານກໍ ອັນນະ ຢ້ານວ່າ ອັນ ພະຍານາກຊິເອົາພະເຈົ້າສິງຄຳນີ້ໄປບູຊາຢູ່ໃນນ້ຳ ກໍເລີຍວ່າອັດຮູດັ່ງກ່າວເນາະ ອັດຮູດັ່ງກ່າວ. ແລ້ວຕໍ່ມາກໍໄດ້ສ້າງເປັນອາຮາມໃຫຍ່ຫຼັງທີ່ໂຕນີ້ນີ້ແຫຼະ ທີ່ຄຳເກັ່ງກຳລັງຖ່າຍຢູ່ຕອນນີ້ ບັນທຶກຢູ່ຕອນນີ້ແຫຼະ ກວມໄວ້ເນາະ ແລ້ວກໍໄດ້ໃຫ້ເອົາພະເຈົ້າສິງຄຳໄປປະດິດສະຖານຢູ່ທີ່ທາງໃນອາຮາມດັ່ງກ່າວນີ້. ອັນນີ້ແມ່ນບໍລິເວນທາງດ້ານຫຼັງພີ່ນ້ອງ ງາມຫຼາຍ ງາມຫຼາຍ. ແລະທາງດ້ານບໍລິເວນທາງດ້ານຂ້າງນີ້ກໍຈະມີທາດ ມີຮູບປັ້ນຍັກອີ່ຫຍັງຕ່າງໆ ແລ້ວກໍມີພະພຸດທະຮູບຫຼາຍໆປາງ ແຕກຕ່າງກັນໄປ. ບັນຍາກາດນີ້ງຽບສະຫງົບເນາະ ເປັນສະຖານທີ່ທີ່ວ່າມາສັກກາລະບູຊາ ມາບະມາບົນ ຫຼືວ່າມາພັກຜ່ອນກໍໄດ້ເນາະ. ຕົ້ນໂພໃຫຍ່ຢູ່ບໍລິເວນວັດ. ໂອ້ ໃຫຍ່ຫຼາຍພີ່ນ້ອງ. ໂອ້ ຕົ້ນໂພໃຫຍ່ຫຼາຍ. ຄຳເກັ່ງຈະບັນທຶກໄປໃຫ້ພີ່ນ້ອງໄດ້ເຫັນນຳກັນວ່າ ບໍລິເວນແບບອ້ອມໆນີ້ ມີລັກສະນະຄືແນວໃດ. ກໍເປັນອາຮາມໃຫຍ່ທີ່ວ່າເພິ່ນປະດິດສະຖານພະເຈົ້າສິງຄຳຢູ່ໃນຫັ້ນເນາະ. ວັດດັ່ງກ່າວນີ້ແຕ່ເກົ່າບໍ່ໄດ້ຊື່ວ່າວັດພະເຈົ້າສິງຄຳ ຊື່ວ່າວັດກາງ ເນື່ອງຈາກວ່າເປັນວັດໃຫຍ່ຢູ່ໃນໝູ່ບ້ານແຫ່ງນີ້ເນາະ. ປະຊາຊົນຊາວບ້ານກໍຈະມາກາບໄຫວ້. ທີ່ປ່ຽນມາເປັນຊື່ພະເຈົ້າສິງຄຳ ເພາະວ່າເພິ່ນໄດ້ອັນເຊີນໃຫ້ເອົາພະເຈົ້າສິງຄຳມາປະດິດສະຖານຢູ່ ເພິ່ນກໍເລີຍປ່ຽນຊື່ວັດໄປເລີຍເນາະ. ກໍເປັນສະຖານທີ່ທີ່ວ່າມີຊື່ສຽງ ທີ່ວ່າຊາວແຂວງອຸດົມໄຊເນາະ ຊາວເມືອງຫຼານິຍົມມາສັກກາລະບູຊາ. ດຽວຄຳເກັ່ງຈະເຂົ້າໄປເບິ່ງທາງດ້ານໃນ. ແລະຕອນນີ້ຄຳເກັ່ງກໍເຂົ້າມາຮອດບໍລິເວນອາຮາມໃຫຍ່ຢູ່ທີ່ບໍລິເວນວັດພະເຈົ້າສິງຄຳເນາະ ເຊິ່ງວ່າບັນຍາກາດຢູ່ຕອນດ້ານໃນນີ້ກໍຈະມີຮູບແຕ້ມເນາະ ຮູບແຕ້ມກ່ຽວກັບພຸດທະສາສະໜາເນາະ ເປັນຮູບແຕ້ມໃນ ຄິດວ່າເປັນຊາດກຳເນີດຂອງພະພຸດທະເຈົ້າພີ່ນ້ອງເນາະ. ກໍຈະມືດໆ ບັນຍາກາດກໍຈະມືດໆແດ່ ເປັນຊາດກຳເນີດຂອງພະພຸດທະເຈົ້າ ໃນແຕ່ລະເຫດການ ໃນແຕ່ລະເຫດການ ກໍຈະເປັນບັນຍາກາດ. ຕອນນີ້ກໍຈະມີນັກທ່ອງທ່ຽວ ເພິ່ນກໍຈະມາສັກກາລະບູຊາ ມາຂໍພອນ ມາກາບມາໄຫວ້ເນາະ. ອັນນີ້ມັນບໍລິເວນທີ່ວ່າທຸກຄົນຈະມາກາບໄຫວ້ກັນຢູ່ທີ່ຈຸດດັ່ງກ່າວຈຸດນີ້ເນາະ. ອັນນີ້ຄືຮູບປັ້ນຂອງພະເຈົ້າສິງຄຳ ທີ່ຢູ່ທາງດ້ານໃນນັ້ນເນາະ ກໍຈະຕົບແຕ່ງດ້ວຍດອກໄມ້ໄຟ ແລ້ວກໍມີຕົ້ນໂພເງິນໂພຄຳເນາະ ແລ້ວກໍມີຮູບປັ້ນສາມະເນນ. ບໍລິເວນນີ້ກໍເປັນບໍລິເວນສັກກາລະບູຊາເນາະ ຂັນໝາກເບັງ ດອກໄມ້ທູບທຽນ ແລ້ວກໍເຄື່ອງກາບໄຫວ້ພີ່ນ້ອງ. ກໍຈະມີຫຼາຍໆຜູ້ ຫຼາຍໆຄົນ ຫຼາຍໆທ່ານ ກໍຈະມາກາບມາໄຫວ້ຢູ່ທີ່ຈຸດດັ່ງກ່າວນີ້. ບໍລິເວນທີ່ອາຮາມດັ່ງກ່າວກໍເປັນອາຮາມໄມ້ ເປັນອາຮາມໄມ້ພີ່ນ້ອງ. ກໍຈະມີຕົບແຕ່ງດ້ວຍດອກໄມ້ເນາະ ກໍຈະເປັນສິລະປະແບບເກົ່າ ເພາະວ່າກໍກໍ່ສ້າງມາຫຼາຍປີແລ້ວ ກໍ່ສ້າງມາຫຼາຍປີ. ຕອນນີ້ກໍມີນັກທ່ອງທ່ຽວ ເພິ່ນກໍມາຖ່າຍຮູບເພື່ອເປັນທີ່ລະລຶກ ແລະ ທາງດ້ານນອກເພິ່ນກໍໂອ້ລົມປະຫວັດຄວາມເປັນມາຂອງວັດດັ່ງກ່າວ ເຫດການດັ່ງກ່າວ. ອັນນີ້ກໍເປັນບໍລິເວນດ້ານໃນຂອງ ວັດພະເຈົ້າສິງຄຳ ເມືອງຫຼ້າ ແຂວງອຸດົມໄຊ ພີ່ນ້ອງ. ໃສ່ເຮືອ ແລ້ວອະທິຖານວ່າ ຂໍໃຫ້ພະອົງນີ້ໄປເຖິງກຸງສີອະຍຸດທະຍາ ວ່າຊັ້ນ ວ່າແນວນັ້ນ. ບັດນີ້ເມື່ອວ່າແລ້ວກໍຖວາຍພອນທີ່ໄດ້ປ່ອຍເຮືອນມາ ຈັກແມ່ນມາດ້ວຍແນວໃດ ດ້ວຍຄວາມໄວແນວໃດ ມາຕຳຫີນກ້ອນຊ້າງແຕກ ເຮືອແຕກ. ບັດຕາມທຳມະດາເຮືອມັນມີສາມກີບ ມັນມີພື້ນແດ່ ມີແຜນນີ້ແດ່ ແລະ ພະສິງຄຳນີ້ມັນນັ່ງເຕັມອັນພື້ນນີ້ມາ ອອງຢອງ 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 ມາຮອດກຸງສີອະຍຸດທະຍາ. ບາດນີ້ມາຮອດພີ້ແລ້ວກໍ ເຈົ້າເມືອງກຸງສີອະຍຸດທະຍາ ອາດຈະແມ່ນຕອນແລງໜ້ອຍໜຶ່ງ ແລ້ວມາຮັບເອົາພະສິງຄຳນີ້ ເມືອແລ້ວເອົາໄວ້ນຳພະຍາຮອງ ອາດຈະແມ່ນ ຄັນຊັ້ນກໍຈະແມ່ນຮອງເຈົ້າເມືອງ ຄັນຊັ້ນກໍຈະແມ່ນຮອງນາຍບ້ານ ຫຼືວ່າຮອງຕາແສງ ເອົາມາໄວ້ຫັ້ນ ແລ້ວກໍພາກັນເຄົາລົບນົບໄຫວ້ ແລ້ວຢູ່ເມືອງໄທນີ້ແຫຼະແມ່ນ 12 ຊົ່ວພະຍາ ແລ້ວມາຢູ່ລາວນີ້ 24 ຊົ່ວພະຍາ. ບັດນີ້ລາວນີ້ ຍາມນັ້ນນີ້ ໃຜກໍຊິຮູ້ເນາະ ລາວນີ້ມັນມີຈັກຈັງຫວັດ ອັນຢູ່ໄທຫັ້ນນະ ເປັນຄົນລາວນະ ແລະ ພະສິງຄຳນີ້ຢູ່ຫັ້ນ ຢູ່ຫັ້ນ ແລ້ວແຫຼະມັນຢູ່ຕໍ່ມາເລີຍ ພາຍຫຼັງເຈົ້າຟ້າງຸ່ມເຮັດສົງຄາມນີ້ ແລ້ວມັນຕີເອົາອັນອີສານນີ້ນະ ຕີເຂົ້າອີສານໄດ້ຮຽບຮ້ອຍແລ້ວ ຕີເຂົ້າອັນນຳ ເມືອຮອດອັນນຳ ເມືອຮອດຊຽງຮຸ່ງໄດ໋ ເມືອຮອດຊຽງຮຸ່ງເປັນປະເທດລາວ ແລ້ວກໍຕີເຂົ້າອັນຫວຽດນາມ ໄປຕີເຂົ້າຮອດດຽນບຽນຟູພຸ້ນເດ້. ເຈົ້າຟ້າງຸ່ມມັນນະຕີໄດ້ ພາຍຫຼັງຕີໄດ້ແລ້ວວ່າຊີ້ແລ້ວມັນ ເຈົ້າຟ້າງຸ່ມເລີຍແມ່ນເອົາພະເຈົ້າຫ້າອົງມາ ມີພະຄ້ອງ ພະນັກ ພະຫີນ ພະສັນນິດ ພະສິງຄຳ ເອົາຂຶ້ນມາ ມາຕາມສາຍນ້ຳຂອງ ແລ້ວກໍເຂົ້ານ້ຳອູມາ ແລ້ວພະເຈົ້າແຕ່ລະອົງຫັ້ນນະ ເພິ່ນຍ້າຍໄປນະ ຍ້າຍໄປໄວ້ ບັດນີ້ພະສັນນິດນີ້ຢູ່ຜົ້ງສາລີຫັ້ນ ແຕ່ພະຫີນນີ້ວ່າຊີ້ແຫຼະ ຈົມຢູ່ວັງໄຟດອນ ບໍ່ອອກມາ ບໍ່ອອກມາເດ້. ຍາມໃດພະ ເມັດສາສະໜາພະໂຄຕະມະນີ້ແລ້ວວ່າຊີ້ແຫຼະ ແມ່ນພະຫີນນີ້ແຫຼະ ສາສະໜາພະອະລິຍະເມດໄຕຂຶ້ນມາແລ້ວ ເພິ່ນກໍຊິຂຶ້ນວ່າຊັ້ນ ວ່າແນວນັ້ນ. ບາດນີ້ແຫຼະແມ່ນ ອົງນີ້ມັນເອີ້ນພະຫີນເຮັດຫຍັງ? ພະຫີນນັ້ນຍັງຢູ່ວັງໄຟດອນ ຍັງຢູ່ອັນນ້ຳນົວພຸ້ນເນາະ ພຸ້ນເນາະ ບໍ່ອອກນີ້ ສີ່ອົງນີ້ອອກ ອອກແລ້ວ ຈັ່ງຊັ້ນແຫຼະແມ່ນ. ເປັນແນວໃດແດ່ພີ່ນ້ອງ? ນີ້ກໍຄືບັນຍາກາດລວມໆຢູ່ທີ່ວັດພະເຈົ້າສິງຄຳ ເມືອງຫຼ້າ ແຂວງອຸດົມໄຊເນາະ. ຄຳເກັ່ງກໍພະຍາຍາມເກັບບັນຍາກາດລວມໆມາໃຫ້ພີ່ນ້ອງເບິ່ງຄືແນວນັ້ນ. ມື້ນີ້ພໍສ່ຳນີ້ກ່ອນ ລາໄປແລ້ວ ບາຍບາຍ. ນີ້ແມ່ນບັນຍາກາດຕະຫຼາດ ຢູ່ລະຫວ່າງທາງທີ່ວ່າເຂົ້າໄປເບິ່ງອັນວັດພະເຈົ້າສິງຄຳ ພີ່ນ້ອງ ກໍຈະມີຕະຫຼາດຂາຍຂອງປ່າ ຂາຍເຄື່ອງປ່າເນາະ ກໍຄືມີປະຊາຊົນຊາວບ້ານ ເພິ່ນກໍຈະເອົາສິນຄ້າທີ່ວ່າເປັນເຄື່ອງປ່າແຫຼະ ຫຼັກໆ ມີມະເຂືອ ສ່ວນຫຼາຍກໍເປັນພືດຜັກພີ່ນ້ອງ ມີມະເຂືອ ມີມັນເຜົາ ມີໄຂ່ ມີຖົ່ວ ໂອ້ ກໍເປັນບັນຍາກາດຂາຍເຄື່ອງປ່າ ແມ່ນຫຍັງ ເຂົ້າຫຼາມ ເຂົ້າຫຼາມ ບໍ່ແມ່ນບໍ່? ຕົວແມ່ ຕົວດ້ວງ. ໂອ້ ຕົວດ້ວງແມ່ນບໍ່? ອັນນີ້ແມ່ນໝາກຫຍັງນີ້? ໝາກແຄນ. ອໍ ໝາກແຄນ ເຮົາໃສ່ປີ້ງ ໃສ່ຫຍັງຫັ້ນເດ້ ໃສ່ລາບຫັ້ນເດ້. ໃສ່ລາບ. ມີໝາກຄໍ້. ໝາກຄໍ້ ໝາກຄູ ນີ້ເອີ້ນມັນໝາກຄູ. ເອີ ໝາກຄູເນາະ ກໍຈະເປັນເຄື່ອງປ່າ ສ່ວນຫຼາຍເປັນຫຼັກພີ່ນ້ອງເນາະ ກໍເປັນສິນຄ້າທີ່ວ່າບ້ານເຮົາປູກເອງ ແລ້ວກໍມາຂາຍເອງ. ມີອ້ອຍ ມີອ້ອຍ ມີ ອັນນີ້ແມ່ນສະຄານເນາະ. ສະຄານ ແລ້ວກໍມັນເຜົາ ສະຄານ. ກໍຈະມີນັກທ່ອງທ່ຽວທີ່ວ່າໄປເບິ່ງວັດພະເຈົ້າສິງຄຳ ເພິ່ນກໍຈະມາແວ່ຊື້ຂອງຢູ່ຂອງກິນນີ້ແຫຼະ ໃສ່ລົດໃສ່ລາງໄປ. ນີ້ຖົ່ວດິນ ກໍຈະເປັນເບິ່ງນຳກັນພີ່ນ້ອງ ມີໝາກຄໍ້ ມີເທົາ ມັນກໍຈະມີເປັນບັນຍາກາດທີ່ວ່າລະຫວ່າງທາງທີ່ວ່າໄປເບິ່ງວັດພະເຈົ້າສິງຄຳ ຂາກັບມາກໍຈະມາແວ່ຊື້ໄປຝາກພີ່ຝາກນ້ອງໄປກິນນັ້ນແຫຼະ ເປັນສິນຄ້າບ້ານ ເພິ່ນປູກເອງແລ້ວກໍມາຂາຍເອງພີ່ນ້ອງ. ອັນນີ້ໝາກຫຍັງ? ເຕົ້າ. ຮະ? ເຕົ້າ. ໝາກເຕົ້າ. ໂອ້ ໝາກເຕົ້າ ໝາກນ້ຳເຕົ້າຫັ້ນເນາະ. ກໍສິນຄ້າກໍຈະໃກ້ໆກັນ. ອັນນີ້ໝາກຫຍັງ? ໂອ້ ໝາກກໍຕ້ອງເອົາໄປຂົ້ວກ່ອນ ຍັງບໍ່ໄດ້ຂົ້ວເນາະ. ຕ້ອງໄປຂົ້ວກ່ອນ ແລ້ວກໍຫຍ້ຳກິນ ມັນດີພີ່ນ້ອງ. ກໍຈະເປັນເຄື່ອງບ້ານເຮົາ. ອັນນີ້ແມ່ນໝາກຫຍັງແມ່? ຂາມປ້ອມ ກິນແລ້ວນ້ຳຫວານຫັ້ນເດ້. ກິນແລ້ວນ້ຳຫວານເນາະ. ກໍຈະມີ ອັນນີ້ແມ່ນຫຍັງ? ໄຂ່ ໄຂ່ຫີນເນາະ ໄຂ່ຫີນແຫຼະ ສາຫຼ່າຍລາວ ມີຜັກກາດ ມີຖົ່ວ ມີໝາກໄມ້ພືດຜັກ ບ້ານເຮົາເອງ ປູກເອງ ແລ້ວກໍມາຂາຍເອງເນາະ. ສ່ວນຜູ້ຂາຍກໍນອນຂາຍກໍມີ ນັ່ງຂາຍກໍມີເນາະ ລູກຄ້າຫຼາຍ.